ສະບາຍດີທຸກຄົນ, ທ່ານໃດທີ່ຢາກປ່ຽນປຸ່ມໂຮມໃໝ່ເນາະ ຫຼືວ່າປຸ່ມກົດອອກ ບໍ່ຢາກໃຫ້ມັນມີແບບນີ້ເນາະ, ຕົວແບບຢູ່ລຸ່ມແບບນີ້ນີ້ ແບບນີ້ຈັ່ງຊີ້ນີ້ ຢາກໃຫ້ມັນເປັນແບບໄອໂຟນເນາະ. ເຂົາຈະມີວິທີມາສອນເດີທຸກຄົນ ປ່ຽນປຸ່ມໂຮມຂອງໂທລະສັບ Oppo A5s ເນາະ. ຂັ້ນຕອນແລກ ເຮົາເຂົ້າໄປທີ່ການຕັ້ງຄ່າ ເລື່ອນຂຶ້ນໄປເທິງອີກ ແລ້ວຫາຄຳວ່າ ຄວາມສະດາດແບບຊ່ຽວຊານ ແບບຊານສະຫຼາດເນາະ, ຈ້ຳເຂົ້າໄປ ມັນຈະມີຄຳວ່າ ປຸ່ມການນຳທາງນີ້ ນີ້ ມັນກໍຈະມີແບບນີ້ເນາະ. ເລີ່ມຕົ້ນຂອງມັນນີ້ແມ່ນເປັນການນຳທາງດ້ວຍປຸ່ມສະເໝືອນເນາະ ສະເໝືອນ. ຖ້າວ່າເຮົາຢາກເອົາແບບການນຳທາງດ້ວຍການລາກນິ້ວຂຶ້ນເນາະ, ເຮົາມີວິທີໃຫ້ກົດທາງລຸ່ມເນາະ. ນີ້ ມັນຊິມີໃຫ້ເຮົາເລືອກຫຼາຍແບບເນາະທຸກຄົນເນາະ. ໜຶ່ງນີ້ ຍ້ອນກັບຢູ່ທີ່ຕັ້ງສອງດ້ານ ແບບຕາມຮູບຂອງເຂົາເຈົ້າເລີຍເນາະ. ສອງນີ້ ລັກສະນະທ່າທາງທາງງ່າຍເນາະ. ສາມ ຍ້ອນກັບຢູ່ທາງດ້ານຂວາ. ສີ່ ຍ້ອນກັບສູ່ທາງດ້ານຊ້າຍ, ແຕ່ວ່າຂ້ອຍຈະເລືອກເອົາຢູ່ຕົວທີ່ດ້ານຊ້າຍເດີ. ຖ້າທ່ານໃດມັກຂໍ້ໜຶ່ງ ຂໍ້ສອງ ຂໍ້ສາມ ຂໍ້ສີ່ ກໍເລືອກເອົາເລີຍເດີ, ອ່ານຕາມທີ່ເຂົາເຈົ້າບອກເດີ. ແຕ່ວ່າຂ້ອຍຈະເລືອກເອົາຂໍ້ສີ່ນີ້ ມັນກໍຈະມີປຸ່ມ ທຸກຄົນເຫັນບໍ່? ມັນກໍຈະມີປຸ່ມສີຂາວໆຢູ່ລຸ່ມເນາະ, ໜ້າຈະບໍ່ເຫັນດອກ. ດຽວຂ້ອຍຊິກົດອອກໃຫ້ເບິ່ງ. ນີ້ມັນຊິມີຂາວໆຢູ່ລຸ່ມປຸ່ມໂທສີຂຽວເນາະ. ຖ້າວ່າເຮົາບໍ່ມັກແບບນີ້ ເຮົາກໍປ່ຽນກັບຄືນ ກໍເປັນໄດ້ຄືກັນເນາະທຸກຄົນ. ນີ້ ໃຫ້ມັນມາເປັນປຸ່ມແບບນີ້. ຫາກສ່ວນຫຼາຍຫັ້ນ ໂທລະສັບຂອງເຮົາເລີ່ມຕົ້ນມັນກໍຈະເປັນປຸ່ມແບບນີ້. ຫາກແຕ່ວ່າຢາກປ່ຽນລູກຫຼິ້ນໃໝ່ ຢາກປ່ຽນປຸ່ມໃໝ່ໃຫ້ມັນແບບຄັກກວ່າເກົ່າເນາະ ກໍສາມາດປ່ຽນໄດ້. ເຂົ້າໄປທີ່ບ່ອນເກົ່າເຮົາເລີຍຄືເກົ່າ, ແຕ່ວ່າຂ້ອຍຈະເລືອກຕົວທີ່ມັນເປັນແບບນີ້ເນາະ ມັນຈະງ່າຍກວ່າ. ເຮົາຢາກປັດອອກ ເຮົາກໍປັດເບື້ອງຊ້າຍເລີຍ. ນີ້ ແລະ ທ່ານໃດທີ່ວ່າຢາກໃຫ້ມີລູກບອນຊ່ວຍເຫຼືອເນາະ ກໍມີຄືກັນເນາະ. ຫຼັງຈາກທີ່ວ່າເຮົາເຂົ້າໄປທີ່ປຸ່ມການທຳງານ ທາງທ່າທາງເມື່ອກີ້ເນາະ, ເຮົາກໍເລື່ອນລົງມາທາງລຸ່ມ ລູກບອນຊ່ວຍເຫຼືອເນາະ, ຖ້າຜູ້ໃດຢາກເປີດໄວ້ເນາະ. ຖ້າທ່ານໃດຢາກເປີດແບບໄອໂຟນກໍໄດ້ຄືກັນນີ້ ກໍໄດ້ຄືກັນເດີທຸກຄົນ. ແບບໄອໂຟນເລີຍ. ຖ້າທ່ານໃດມັກກໍເປີດ, ທ່ານໃດບໍ່ມັກກໍເປີດເນາະ. ກໍຈະມີບອກເຮົາຫຼາຍຢ່າງ, ແຕ່ຂ້ອຍຈະບໍ່ເລືອກແບບນີ້ເນາະ ເພາະວ່າມັນເກະກະເວລາຂ້ອຍ ເຮົາຈ້ຳແນວມັນຊິຖືກຫັ້ນນະ. ຕົວນີ້ແນະນຳສຳລັບຄົນທີ່ມັກ ແລະ ຢາກເປີດເດີ. Oppo A5s ຄືເກົ່າ, ໃຜມັກກໍເປີດ ໃຜບໍ່ມັກກໍປິດເນາະ, ແຕ່ຂ້ອຍຊິປິດໄວ້ ແຄ່ນີ້. ແບບດ້ານອັດສະລິຍະເນາະ, ຊິເຂົ້າໄປເບິ່ງຕົວນີ້. ແຖບອັດສະລິຍະ ມັນກໍຈະມີແບບປຸ່ມຂ້າງໆຄືເກົ່າ ທຸກຄົນເຫັນບໍ່ນີ້? ຖ້າໃຜຕ້ອງການແບບນີ້ກໍໄດ້ເຊັ່ນກັນເນາະ. ເລີ່ມແລກມັນຈະບໍ່ມີນີ້ເນາະ. ເຮົາເຂົ້າມາທາງນີ້ກ່ອນ ແຖບດ້ານຂ້າງອັດສະລິຍະເນາະ. ຕອນແລກມັນຈະບໍ່ມີ ເຮົາເປີດໄວ້ມັນກໍເຫັນນີ້ ຢູ່ບ່ອນຂ້າງໆ ເຮົາກໍສາມາດ ເຫັນບໍ່? ເລື່ອນມາໄດ້ນີ້ ເປີດມາໄດ້. ບໍ່ຍາກເນາະທຸກຄົນ. ມັນກໍມີລູກຫຼິ້ນຫຼາຍຢ່າງຢູ່ສຳລັບ Oppo ລຸ້ນເກົ່າໆເນາະ. ມັນກໍມີຂໍ້ດີຂອງເພິ່ນຫຼາຍຢູ່ ການໃຊ້ທ່າທາງການເຄື່ອນໄຫວເນາະ. ຕົວນີ້ເຮົາຢາກເປັນແບບຈັບພາບໜ້າຈໍ ຮູດພາບໜ້າຈໍລົງ ກໍເປັນຈັບພາບເນາະ, ເຮົາກໍຊິໄດ້ເບິ່ງເນາະ. ສາມນິ້ວຂອງເຮົາ ຮູດລົງເດີທຸກຄົນ. ມັນກໍຈະເປັນຈັບພາບແບບນີ້ເນາະ, ຖ້າເຮົາເປີດໄວ້ ສາມນິ້ວຂອງເຮົາເນາະ ຮູດລົງທຸກຄົນ. ມັນກໍຈະຈັບພາບແບບນີ້ເນາະ, ຖ້າທຸກຄົນມັກເນາະ ມັນສະດວກສະບາຍ. ແລ້ວເວລາຍົກຂຶ້ນເພື່ອເປີດໜ້າຈໍ ໃນກໍລະນີທີ່ວ່າ ມັນຈະຄ້າຍໆກັບໄອໂຟນເລີຍນັ້ນແຫຼະ. ໃນກໍລະນີທີ່ວ່າເຮົາຢາກຈັບມັນລຸກຂຶ້ນ ໃຫ້ມັນເປີດໜ້າຈໍປຸບ ແບບວ່າເຮົາບໍ່ຕ້ອງກົດປຸ່ມເນາະ, ມັນກໍມີຄືກັນເນາະທຸກຄົນເນາະ. ແຕ່ເຮົາຢາກເປີດນີ້ ເປີດໄດ້ເດີທຸກຄົນ, ປິດກໍໄດ້ ເປີດກໍໄດ້. ແລະ ອີກຢ່າງ ທ່າທາງໜ້າຈໍເນາະ, ໃນກໍລະນີທີ່ວ່າທ່າທາງໜ້າຈໍນີ້ ຕອນແລກເຮົາຈະປິດໄວ້ກ່ອນເນາະ, ປິດໃຫ້ທຸກຄົນເບິ່ງກ່ອນເດີ. ທ່າທາງໜ້າຈໍນີ້ໝາຍຄວາມວ່າ ໃນກໍລະນີທີ່ວ່າເຮົາແຕະສອງຄັ້ງບົນໜ້າຈໍເນາະ ມັນກໍຈະແບບສະແດງຂຶ້ນມາ ເປີດໜ້າຈໍລັອກໃຫ້ເຮົາເລີຍ ວ່າໂຕ O ກໍເປັນໂຕກ້ອງເນາະທຸກຄົນນະ. ໃນກໍລະນີທີ່ວ່າເຮົາລັບເຄື່ອງຢູ່ ເຮົາວາດໂຕ O ມັນກໍຈະເຂົ້າກ້ອງ ເຮົາແຕະສອງຄັ້ງ ມັນກໍຈະເປັນການເປີດໜ້າຈໍເນາະ. ແຕ່ວ່າເຮົາຕ້ອງເປີດທ່າທາງນີ້ກ່ອນເດ້ ເປີດນີ້ກ່ອນ ສີຂຽວກ່ອນ ວາດໂຕ O ເປັນເຂົ້າກ້ອງເນາະທຸກຄົນ. ໂຕ V ໂຕ V ນີ້ແມ່ນເປີດໄຟສາຍເນາະ ໃນກໍລະນີທີ່ວ່າເຮົາຫັ້ນລັບໜ້າຈໍຢູ່ເນາະ ເຮົາຈະເປີດໄວ້ກໍໄດ້ ບໍ່ເປີດໄວ້ກໍໄດ້ ແຕ່ວ່າຂ້ອຍເປີດໄວ້ເພາະມັນຈະງ່າຍສຳລັບຂ້ອຍ ເວລາແບບເຮົາຢາກຫາເຄື່ອງຫາຂອງຫຍັງຫັ້ນນະທຸກຄົນ ແລ້ວເຮົາກໍວາດໂຕ V ໄດ້ໂລດ. ແລ້ວມັນຈະມີອີກໜຶ່ງເນາະ ຄວບຄຸມເພງເນາະ ມັນກໍຈະມີຄວບຄຸມເພງໃນຂະນະທີ່ວ່າໜ້າຈໍເຮົາມັນລັບຢູ່ ເຮົາຈະປັດຊ້າຍປັດຂວາ ມັນກໍຈະເປັນການຄວບຄຸມເພງເນາະທຸກຄົນເນາະ. ລັກສະນະທ່າທາງເປີດໜ້າຈໍ ເອົາ ຖ້າວ່າບໍ່ຢາກໃຫ້ມັນເປັນຈ້ຳສອງນິ້ວ ແປະໆສອງນິ້ວແລ້ວມັນເປີດຂຶ້ນ ກໍວາດໂຕ V ເລື່ອນຂຶ້ນ ຫຼືວ່າໄປຂ້າງໄປຊ້າຍ ເຮັດໂຕ M W ໄປດ້ານຂວາດ້ານຊ້າຍຫຍັງກໍໄດ້ ເລື່ອນລົງກໍໄດ້ເຊັ່ນກັນເນາະທຸກຄົນເນາະ. ກໍມີຂໍ້ດີຂອງເພິ່ນຢູ່ເດ້ Oppo A5s ເຂົາກໍໃຊ້ຢູ່ເນາະ. ເອົາເປັນວ່າສ່ຳນີ້ນະທຸກຄົນເນາະ ຖ້າທ່ານໃດມັກ ກໍໃຫ້ທຸກຄົນ ຝາກທຸກຄົນຕິດຕາມແດ່ເດີທຸກຄົນ ຝາກຕິດຕາມເປັນກຳລັງໃຈໃຫ້ເຮົາແດ່ເນາະ. ຖ້າວ່າຄລິບທີ່ວ່າສອນໄປແລ້ວມັນບໍ່ມີປະໂຫຍດ ກໍຄອມເມັນອີ່ຫຍັງກັນໄວ້ນີ້ເດີ. ຖ້າວ່າມີປະໂຫຍດກໍຂອບຄຸນທຸກຄົນຫຼາຍໆ ຄອມເມັນກັນໄວ້ ບາງເທື່ອຄອມເມັນໄວ້ ບາງເທື່ອມັນກໍຈະແຈ້ງເຕືອນຂຶ້ນມາ ບາງເທື່ອມັນກໍບໍ່ແຈ້ງເຕືອນເນາະ. ໂຕນີ້ແມ່ນລຸ້ນສຳລັບ Oppo ເນາະທຸກຄົນ ໂຕນີ້ແມ່ນ Oppo ລຸ້ນ A5s ແຣມ 3 32 ກິກເນາະທຸກຄົນເນາະ. ຝາກກົດໄລ ກົດຕິດຕາມໃຫ້ເດີທຸກຄົນ ຖ້າວ່າຄລິບນີ້ເປັນປະໂຫຍດ ກໍຂໍໃຫ້ທຸກຄົນຝາກຕິດຕາມກັນເດີທຸກຄົນ. ບາຍບາຍ ຂອບໃຈຫຼາຍໆທີ່ຮັບເບິ່ງຮັບຊົມຄລິບນີ້ເນາະທຸກຄົນເນາະ. ຂ້ອຍກໍເປັນກຳລັງເປີດ YouTube ໃໝ່ເລີ່ມແລກເນາະ ກໍຈະເຂົ້າປີແລ້ວແຫຼະ ກໍຄືຢາກເຮັດຄລິບແບບນີ້ມາດົນແລ້ວເນາະ. ແຕ່ວ່າເຮົາກໍບໍ່ເກັ່ງ ເຮົາກໍເວົ້າບໍ່ເກັ່ງປານໃດ. ຖ້າທ່ານໃດຟັງກໍເກີໆກາໆ ກໍຂໍໂທດນຳທຸກຄົນເດີ ເພາະວ່າເຮົາມືໃໝ່ເນາະ. ຝາກຕິດຕາມ ຝາກກົດໄລທຸກຄົນແດ່ເດີ ຂໍຂອບໃຈ.